ວິດີໂອນີ້ເຮົາສືບຕໍ່ແກ້ບົດເສັງຈົບຊັ້ນ ມ.7 ສົກຮຽນ 2022-2023. ເລີ່ມຕົ້ນຂໍ້ທີ 1 ເນາະ, ຂໍ້ທີ 1 ຈະເປັນບົດຮຽນກ່ຽວກັບການເຄື່ອນທີ່ປິ່ນເນາະ. ເພິ່ນບອກວ່າ ທໍ່ກົມບາງໜຶ່ງມີມວນສານ M 10 ກິໂລກຣາມ ກິ້ງໄປຕາມທາງພຽງດ້ວຍຄວາມໄວ V. ພະລັງງານເດີນເຄື່ອນຂອງທໍ່ກົມແມ່ນເທົ່າໃດ? ກໍຈະຖາມຫາພະລັງງານເດີນເຄື່ອນ. ຄືພະລັງງານເດີນເຄື່ອນຂອງທໍ່ກົມ ອາຈານຈະບອກຈັ່ງຊີ້ກ່ອນ. ພະລັງງານເດີນເຄື່ອນຂອງທໍ່ກົມສາມາດຂຽນໄດ້ສອງແບບ ສູດຂຽນໄດ້ພະລັງງານເດີນເຄື່ອນ. ສູດທີໜຶ່ງລະແມ່ນ EK ເທົ່າກັບໜຶ່ງສ່ວນສອງ I ໂອເມກາກຳລັງສອງ. ອັນນີ້ແມ່ນກໍລະນີທີ່ວັດຖຸຫັ້ນນະ ປິ່ນລ້າໆນະ. ແຕ່ຖ້າຫາກວັດຖຸກິ້ງ ຕາມທີ່ຄຳຖາມເວົ້າ, ສູດຂຽນໄດ້ພະລັງງານເດີນເຄື່ອນຈະປະກອບມີໜຶ່ງສ່ວນສອງ I ໂອເມກາກຳລັງສອງ ກໍຄືຈະປະກອບມີພະລັງງານເດີນເຄື່ອນຂອງການເຄື່ອນທີ່ປິ່ນ ແລະກະບວກໃຫ້ກັບໜຶ່ງສ່ວນສອງ MV ກຳລັງສອງ ກໍຄືເປັນພະລັງງານເດີນເຄື່ອນຂອງການເຄື່ອນທີ່ຊື່ເນາະ. ອັນນີ້ແມ່ນກໍລະນີທີ່ມັນເຄື່ອນທີ່ກິ້ງ, ພະລັງງານເດີນເຄື່ອນຈະປະກອບມີຢູ່ສອງພາກສ່ວນ. ໜຶ່ງ ພະລັງງານເດີນເຄື່ອນຂອງການເຄື່ອນທີ່ປິ່ນ, ສອງ ພະລັງງານເດີນເຄື່ອນຂອງການເຄື່ອນທີ່ຊື່ເນາະ. ເພາະວ່າການກິ້ງນີ້ມັນຈະໄປຊື່ນຳເນາະ, ມັນຈະເຄື່ອນທີ່ ເຄື່ອນຍ້າຍຕຳແໜ່ງນຳ ແລ້ວກະກິ້ງໄປນຳ ແລ້ວກະປິ່ນໄປນຳຊີ້ນະ. ການກິ້ງຫັ້ນນະ ການກິ້ງມັນຈະຍ້າຍຕຳແໜ່ງນຳ ແລ້ວກະປິ່ນນຳເນາະ. ໄດ້ ເພາະສະນັ້ນແລ້ວ ພະລັງງານຂອງມັນຈະປະກອບມີຢູ່ສອງພາກສ່ວນ. ອັນນີ້ກໍລະນີທີ່ມັນກິ້ງເດີ, ອັນນີ້ແມ່ນກໍລະນີທີ່ມັນກິ້ງ. ແຕ່ກໍລະນີທີ່ມັນປິ່ນລ້າໆ ສູດຂຽນໄດ້ພະລັງງານເດີນເຄື່ອນຈະເປັນຕົວເທິງນີ້ເນາະ. ສະນັ້ນແລ້ວ ສຳລັບຂໍ້ທີໜຶ່ງ ຄືເຂົາເຈົ້າຕ້ອງການຊອກຫາພະລັງງານເດີນເຄື່ອນຂອງທໍ່ກົມ, ເຊິ່ງທໍ່ກົມເຮົາກຳລັງກິ້ງຢູ່. ນັ້ນໝາຍຄວາມຫຍັງ? ນັ້ນໝາຍຄວາມວ່າສູດທີ່ເຮົາຈະໃຊ້ກໍຄື EK ຈະເທົ່າກັບໜຶ່ງສ່ວນສອງ I ໂອເມກາກຳລັງສອງ ບວກໃຫ້ໜຶ່ງສ່ວນສອງ MV ກຳລັງສອງ. ບັນຫາຄືເຮົາຈະແກ້ເພື່ອຊອກຫາພະລັງງານເດີນເຄື່ອນຂອງທໍ່ກົມນີ້ໄດ້ຈັ່ງໃດ ໃນເມື່ອຂໍ້ມູນຂອງເຮົາມີພຽງແຕ່ M ແລະກະ V ແລະ ມີພຽງແຕ່ M ແລະກະ V. ອາຈານ ເຮົາບໍ່ມີ I ເຮົາບໍ່ມີໂອເມກາ ອາຈານ. ເຮັດຈັ່ງຊີ້ນະ ເຮັດຈັ່ງຊີ້. ດຽວນີ້ນີ້ນະ I ນີ້ນະ ເຮົາສາມາດປ່ຽນຮູບມັນໄດ້. ດຽວນີ້ ອັນນີ້ແມ່ນທໍ່ກົມບາງ ແມ່ນຫຼືບໍ່ແມ່ນ? ທໍ່ກົມບາງ ພວກເຮົາຕ້ອງຈື່ໃຫ້ໄດ້ເດີ. ສູດຂຽນໄດ້ມົງມັງອຶ້ງຕຶ້ງຂອງມັນກໍຄືສູດຂຽນໄດ້ I ນະ ເທົ່າກັບ MR ກຳລັງສອງ ໄດ້ MR ກຳລັງສອງ ແລະ ໂອເມກາສາມາດໃຊ້ສູດນີ້ໄດ້ ໂອເມກາເທົ່າກັບ V ສ່ວນ R. ຖ້າຫາກວ່າເປັນໂອເມກາກຳລັງສອງ ຕາມນີ້ນີ້ ກໍຊິເທົ່າກັບ V ກຳລັງສອງສ່ວນ R ກຳລັງສອງ. ນີ້ຄືສິ່ງທີ່ເຮົາຄວນເຮັດໃຫ້ເປັນສຳລັບບົດເລກຂໍ້ນີ້ເນາະ. ເມື່ອເຮົາມາແທນໃສ່ສູດນີ້ ເຮົາຈະໄດ້ຫຍັງ? ເຮົາຈະໄດ້ຮູບຮ່າງສູດພະລັງງານເດີນເຄື່ອນຂອງການເຄື່ອນທີ່ກິ້ງ ກໍຄືເທົ່າກັບໜຶ່ງສ່ວນສອງ I ນີ້ເຮົາແທນດ້ວຍ MR ກຳລັງສອງ ສ່ວນໂອເມກາເຮົາຈະແທນດ້ວຍ V ກຳລັງສອງ ສ່ວນ R ກຳລັງສອງ ຕົວອື່ນຂຽນໄວ້ປົກກະຕິ ໄດ້ ບວກໃຫ້ໜຶ່ງສ່ວນສອງ MV ກຳລັງສອງລະລະ ໄດ້. ເຫັນຫຍັງບໍ່ນີ້? ຫຼັງຈາກທີ່ເຮົາແປງຮູບແລ້ວເຫັນຫຍັງບໍ່? ເຮົາຈະເຫັນວ່າ ເຮີ້ຍ ເຮົາສາມາດຕັດຕົວນີ້ກັບຕົວນີ້ໄດ້ ແມ່ນຫຼືບໍ່ແມ່ນ? ໄດ້ ເຫັນບໍ່? ເມື່ອເຮົາຕັດຕົວນັ້ນເຫຼືອຫຍັງ? ສູດຂອງເຮົາກໍຈະເຫຼືອພຽງແຕ່ EK ເທົ່າໜຶ່ງສ່ວນສອງ M ຍັງເຫຼືອ M ແລ້ວກໍເຫຼືອ V ກຳລັງສອງເນາະ ມາບວກໃຫ້ຫຍັງ? ບວກໃຫ້ໜຶ່ງສ່ວນສອງ MV ກຳລັງສອງ ເຫັນບໍ່? ໄດ້ ເຮົາຈະເຫຼືອຈັ່ງຊີ້ນະ ເຮົາຈະໄດ້ EK ອັນນີ້ແມ່ນໜຶ່ງສ່ວນສອງ MV ກຳລັງສອງ ນີ້ກໍໜຶ່ງສ່ວນສອງ MV ກຳລັງສອງ ສະແດງວ່າມັນຈະເທົ່າກັບສອງເທື່ອຂອງໜຶ່ງສ່ວນສອງ MV ກຳລັງສອງ ໄດ້ບໍ່ຈັ່ງຊີ້ນະ? ໄດ້ ເທົ່າກັບສອງເທື່ອຂອງໜຶ່ງສ່ວນສອງ MV ກຳລັງສອງ ແລະ ເຮົາກໍສາມາດຕັດສອງກັບສອງໄດ້. ເມື່ອເຮົາຕັດສອງກັບສອງເຫັນຫຍັງວະ? ເມື່ອເຮົາຕັດສອງກັບສອງ ເຮົາຈະເຫັນວ່າສູດຄິດໄລ່ພະລັງງານເດີນເຄື່ອນຂອງການເຄື່ອນທີ່ກິ້ງໃນກໍລະນີນີ້ນີ້ ເທົ່າ ຈະເຫຼືອພຽງແຕ່ MV ກຳລັງສອງ ຈົບ ແທນໃສ່ M ແມ່ນ 10 V ກຳລັງສອງກໍຄືສອງກຳລັງສອງ ເຮົາຈະໄດ້ EK ເທົ່າກັບ 10 ຄູນໃຫ້ສອງກຳລັງສອງແມ່ນສີ່ ອອກຢູ່ 40 ຫົວໜ່ວຍເປັນຈູນ. ຄຳຕອບຂໍ້ໃດ? ຄຳຕອບຂໍ້ D. ນັ້ນຄືຂໍ້ທີໜຶ່ງເນາະ. ເລີ່ມຕົ້ນຈາກຂໍ້ທີໜຶ່ງທີ່ຂ້ອນຂ້າງທີ່ຈະຫຼາຍຂັ້ນຕອນແດ່ເນາະ. ຄວາມຈິງແລ້ວໃນການ ໃນການແກ້ບົດເສັງ ເຮົາບໍ່ຈຳເປັນຕ້ອງເລີ່ມຕາມລຳດັບ ຂໍ້ 1 2 3 4 5 ກໍໄດ້ເນາະ. ເຮົາໄປເອົາຂໍ້ 5 ກ່ອນ ຂໍ້ 7 ກ່ອນທີ່ເຮົາໄດ້ ຂໍ້ທີ່ເຮົາບໍ່ໄດ້ ເຮົາກັບມາຕາມຫຼັງກໍໄດ້ເນາະ. ໂອເຄ ນັ້ນຄືຂໍ້ທີ 1. ໄປເບິ່ງຂໍ້ທີ 2. ຂໍ້ທີ 2 ຄື້ນຈັ້ງ. ຂໍ້ທີ 2 ຄື້ນຈັ້ງໃນເສັ້ນເຊືອກມີໄລຍະຫ່າງລະຫວ່າງຂອດຄື້ນ ແລະ ທ້ອງຄື້ນທີ່ຖັດກັນເທົ່າກັບເທົ່ານີ້ນະ. ຖ້າຄື້ນມີຄວາມໄວເທົ່ານີ້ ນີ້ຄື v ຄວາມຖີ່ຄື້ນແມ່ນເທົ່າໃດ? ເຮີ້ຍ ຖາມຫາຄວາມຖີ່ຄື້ນ ໂດຍທີ່ເຂົາເຈົ້າໃຫ້ v ມາ. ສູດຄິດໄລ່ຄວາມຖີ່ຄື້ນສາມາດຄິດໄລ່ຈາກສູດການພົວພັນລະຫວ່າງຄວາມໄວ, ຄວາມຍາວຄື້ນ ແລະ ກໍຄວາມຖີ່ຄື້ນໄດ້ເນາະ. ນັ້ນໝາຍຄວາມຫຍັງ? ນັ້ນໝາຍຄວາມວ່າຄວາມຖີ່ຄື້ນຂອງເຮົານີ້ຈະເທົ່າກັບ v ສ່ວນໃຫ້ລຳດາ. ເຮັດແບບນີ້ໄດ້ເນາະ. ບັນຫາຄື ເຮີ້ຍ ແລ້ວລຳດາຂອງເຮົາຢູ່ໃສ? ລຳດາຂອງເຮົາຢູ່ໃສ? ບາງຄົນບອກວ່າ ອາຈານ ນີ້ເດແມ່ນລຳດາ. ຜິດເດີ ນີ້ບໍ່ແມ່ນລຳດາ. ນີ້ແມ່ນໄລຍະຫ່າງລະຫວ່າງຂອດຄື້ນຫາທ້ອງຄື້ນທີ່ຖັດກັນ. ຄື້ນດັ່ງກ່າວເປັນຄື້ນຈັ້ງ. ເບິ່ງວ່າລຳດາເທົ່າເທົ່າໃດ. ຖ້າຢາກຮູ້ວ່າລຳດາເທົ່າເທົ່າໃດ ເຮັດຈັ່ງຊີ້. ແຕ້ມຮູບຄື້ນຈັ້ງອອກມາກ່ອນ. ອາຈານຈະແຕ້ມໃຫຍ່ໆ ເພື່ອໃຫ້ມັນເບິ່ງງ່າຍ. ໂອເຄ ນີ້ຄືຄື້ນຈັ້ງ. ຄື້ນຈັ້ງທີ່ປະກອບມີຈັກລູກນີ້? ໜຶ່ງລູກ ສອງລູກ ສາມລູກ ສີ່ລູກ. ອັນນີ້ເອີ້ນວ່າຄື້ນຈັ້ງທີ່ມີສີ່ລູກຄື້ນເດີ. ແລະ ກ່ອນທີ່ຈະໄປເບິ່ງວ່າລຳດາເທົ່າໃດ ເຮົາຕ້ອງຮູ້ກ່ອນວ່າ ອັນນີ້ຄືເອີ້ນວ່າຂອດ ນີ້ເອີ້ນວ່າຂອດ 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 ນີ້ເອີ້ນວ່າຂອດເນາະ. ໄດ້ ເຊິ່ງ 1 ລຳດາຂອງຄື້ນຈັ້ງຫັ້ນນະ ແມ່ນນັບຈາກຂອດນີ້ໄປຮອດນີ້ ເອີ້ນ 1 ລຳດາ. ແບບນີ້ນີ້ເຮົາເອີ້ນວ່າ 1 ລຳດາ. ໄລຍະຈາກນີ້ຫານີ້ເຮົາເອີ້ນວ່າ 1 ລຳດາ. ເຂົ້າໃຈບໍ່? ອັນຕົວສີຟ້າທີ່ອາຈານແຕ້ມເອີ້ນ 1 ລຳດາເນາະ. ແລະ ເຄິ່ງໜຶ່ງກໍຄືໄລຍະຈາກນີ້ມານີ້ ຂອດຫາຂອດທີ່ຕິດກັນນີ້ ເຮົາເອີ້ນວ່າລຳດາສ່ວນສອງເດີ. ຂອດຫາຂອດທີ່ຕິດກັນ ເຮົາເອີ້ນວ່າລຳດາສ່ວນສອງ. ເບິ່ງໃຫ້ເປັນເນາະ. ສ່ວນໄລຍະຈາກຂອດຫາຫຍັງ? ຂອດຄື້ນຫາທ້ອງຄື້ນທີ່ຖັດກັນ ຫຼືວ່າທີ່ຕິດກັນນີ້ ໝາຍເຖິງໄລຍະຈາກຂອດນີ້ຫານີ້ ເຮົາຈະເອີ້ນມັນວ່າລຳດາສ່ວນສີ່ ກໍຄືໄລຍະນີ້ນະແມ່ນລຳດາສ່ວນສີ່ ແມ່ນບໍ່? ເປັນເຄິ່ງໜຶ່ງຂອງລຳດາສ່ວນສອງ ກໍຄືລຳດາສ່ວນສີ່ເນາະ. ດຽວນີ້ເຂົາເຈົ້າບອກວ່າໄລຍະຫ່າງລະຫວ່າງຂອດຄື້ນຫາທ້ອງຄື້ນທີ່ຖັດກັນເທົ່າກັບ 10 ນັ້ນໝາຍຄວາມວ່າຫຍັງ? ນັ້ນໝາຍຄວາມວ່າ 10 ຫັ້ນນະ ໝາຍເຖິງຄ່າຂອງລຳດາສ່ວນສີ່ ກໍຄືລຳດາສ່ວນສີ່ນະເທົ່າກັບ 10 ເດີ. ບໍ່ແມ່ນລຳດາເທົ່າກັບ 10 ເດ້. ລຳດາສ່ວນສີ່ເທົ່າກັບ 10. ເມື່ອລຳດາສ່ວນສີ່ເທົ່າກັບ 10 ເຮົາໄດ້ຫຍັງ? ເຮົາໄດ້ລຳດາເທົ່າກັບ 40 ສະແດງວ່າລຳດາເທົ່າກັບ 40 ຊັງຕີແມັດ. ເຂົ້າໃຈຕິ? ໄດ້ລຳດາເທົ່າກັບ 40 ຊັງຕີແມັດ. ໂອເຄ ຫຼັງຈາກນີ້ເຮົາໄດ້ແລ້ວບໍ່ລຳດາ? ໃນການຮຽນກ່ຽວກັບຄື້ນຈັ້ງ ອັນນີ້ຄືພື້ນຖານຄວາມຮູ້ທີ່ເຮົາຕ້ອງໄດ້ກ່ຽວກັບຄື້ນຈັ້ງ. ອັນນີ້ເປັນຈຸດທີໜຶ່ງ. ຈຸດທີສອງກ່ຽວກັບຄື້ນຈັ້ງທີ່ເຮົາຕ້ອງຮູ້ຄື ສູດຄິດໄລ່ຄວາມຍາວຂອງຄື້ນຈັ້ງກໍຄືເທົ່າກັບຫຍັງ? 2 ຄູນໃຫ້ L ສ່ວນໃຫ້ N ໂດຍທີ່ N ໝາຍເຖິງຈຳນວນລູກຄື້ນນີ້ ສ່ວນ L ໝາຍເຖິງຄວາມຍາວຂອງເສັ້ນເຊືອກທີ່ໃຊ້ເຮັດໃຫ້ເກີດຄື້ນຈັ້ງເນາະ. ໂອເຄ ບັດນີ້ເຮົາແທນໃສ່ເລີຍ. ຫຼັງຈາກທີ່ເຮົາໄດ້ F ເຮົາໄດ້ລຳດາແລ້ວ ເຮົາກໍສາມາດແທນໃສ່ເລີຍ ກໍຄືຫຍັງ? V ແມ່ນ 8 V ແມ່ນ 8 ສ່ວນໃຫ້ລຳດາ ລຳດາແມ່ນ 40 ຢ່າລືມທີ່ຈະປ່ຽນຫົວໜ່ວຍ. ອັນນີ້ຄື 40 ຊັງຕີແມັດ ຕ້ອງປ່ຽນໃຫ້ເປັນແມັດ ອອກຢູ່ 40 ຄູນ 10 ກຳລັງລົບ 2 ຫຼືເທົ່າກັບ 0.4 ແມັດ ແມ່ນບໍ່? ໄດ້ ເທົ່າກັບ 0.4 ແມັດ ວາງຈັ່ງຊີ້ເປັນ 0.4 ແມັດກໍໄດ້. 0.4 ເທົ່າກັບຫຍັງ? ອອກຢູ່ 20 ບໍ່? ອອກຢູ່ 20 ບໍ່? F ຂອງເຮົາອອກຢູ່ 20 ເຮີດບໍ່? F ຂອງເຮົາອອກຢູ່ 20 ເຮີດເນາະ. ອາຈານແປງເປັນ 4 ຕຶດ 80 ຫານ 4 4 2 8 ໂອເຄ ອອກຢູ່ 20 ເຮີດ. ຄຳຕອບແມ່ນຂໍ້ B ຄຳຕອບແມ່ນຂໍ້ B ນັ້ນຄືຂໍ້ທີ 2 ຄື້ນຈັ້ງ ແລະ ນີ້ຄືຄວາມຮູ້ກ່ຽວກັບຄື້ນຈັ້ງທີ່ເຮົາຕ້ອງມີໄວ້ປະດັບໂຕ ເພາະຄື້ນຈ້າງນີ້ອາຈານກໍເຫັນວ່າມັນອອກຕະຫຼອດ ແມ່ນບໍ່? ໄດ້ ນີ້ນະ ເນາະ ໄດ້ເນາະ. ນີ້ຄືຄື້ນຈ້າງ ອາຈານຂຽນໄວ້ໃຫ້ ຄື້ນຈ້າງນະ ຄື້ນຈ້າງນະ. ໄປເບິ່ງຂໍ້ຕໍ່ໄປ ຄວາມໄວຂອງຄື້ນແສງເອກຳລັງສີ ເຄື່ອນຂະຫຍາຍໄປໃນແວດລ້ອມວ່າງເປົ່າແມ່ນເທົ່າໃດ? ເອົາງ່າຍໆ ເຂົາຈະຖາມຫາຄວາມໄວຂອງຄື້ນແສງ ວ່າແສງນະມັນເຄື່ອນທີ່ດ້ວຍຄວາມໄວເທົ່າໃດໃນແວດລ້ອມວ່າງເປົ່າ. ຄືແສງນີ້ ບໍ່ວ່າຈະເຄື່ອນທີ່ໃນແວດລ້ອມວ່າງເປົ່າ ແສງຈະເຄື່ອນທີ່ດ້ວຍຄວາມໄວ 3 ຄູນ 10 ກຳລັງ 8 ແມັດຕໍ່ວິ. ຂໍ້ນີ້ເຄີຍອອກເສັງໃນປີໃດ ອາຈານບໍ່ຈື່ ແຕ່ເຂົາເຈົ້າຖາມລັກສະນະດຽວກັນ ກໍຄືຖາມຫາຄວາມໄວຂອງແສງໃນແວດລ້ອມທີ່ເປັນວ່າງເປົ່າເນາະ. ເຊິ່ງນີ້ຄືສູດ ນີ້ຄືຄ່າຄວາມໄວຂອງແສງເມື່ອມັນເຄື່ອນທີ່ໃນແວດລ້ອມທີ່ເປັນວ່າງເປົ່າ ກໍຄືຄວາມໄວຂອງແສງສັນຍະລັກເປັນຕົວ V ເນາະ V ເທົ່າກັບ 3 ຄູນ 10 ກຳລັງ 8 ແມັດຕໍ່ວິ. ເບິ່ງດູວ່າມີບໍ່ 3 ຄູນ 10 ກຳລັງ 8 ແມັດຕໍ່ວິ ຫົວໜ່ວຍແມັດຕໍ່ວິ ຄ່າຂອງມັນຈະແມ່ນ 3 ຄູນ 10 ກຳລັງ 8 ເນາະ. ແຕ່ອັນນີ້ແມ່ນຫົວໜ່ວຍກິໂລແມັດຕໍ່ວິ. ຄັນກິໂລແມັດຕໍ່ວິ ສະແດງວ່າມັນເທົ່າກັບຫຍັງ? ເທົ່າກັບ 3 ຄູນ 10 ກຳລັງ 5 ກິໂລແມັດຕໍ່ວິ ແມ່ນຫຼືບໍ່ແມ່ນ? ໄດ້ ອັນນີ້ເຂົາເຈົ້າ ຂໍ້ນີ້ເຂົາເຈົ້າມາຫຼອກເຮົາເນາະ. ຄຳຕອບແມ່ນຂໍ້ D 3 ຄູນ 10 ກຳລັງ 5 ກິໂລແມັດຕໍ່ວິ. ເຄີຍອອກແລ້ວ ແຕ່ວ່າປີນັ້ນຫັ້ນນະ ເພິ່ນຖາມໃນຫົວໜ່ວຍແມັດຕໍ່ວິ. ຄັນແມັດຕໍ່ວິແມ່ນ 3 ຄູນ 10 ກຳລັງ 8 ແມັດຕໍ່ວິເນາະ ແຕ່ອັນນີ້ແມ່ນໃນຫົວໜ່ວຍກິໂລແມັດຕໍ່ວິເນາະ. ເຊິ່ງຄັນເຮົາປ່ຽນຈາກ 3 ຄູນ 10 ກຳລັງ 8 ແມັດຕໍ່ວິ ປ່ຽນມາເປັນກິໂລ ມັນກໍຊິອອກຢູ່ 3 ຄູນ 10 ກຳລັງ 5 ແມັດຕໍ່ວິເນາະ. ອັນນັ້ນຄືຂໍ້ທີ 3 ຄຳຕອບຂໍ້ D. ຂໍ້ທີ 4 ສາຍໄຟຍາວ ແລະ ຊື່ ມີກະແສໄຟຟ້າແລ່ນຜ່ານຢູ່ 2.5 ແອມແປ ນີ້ຄື I ເນາະ ຢູ່ຈຸດທີ່ຫ່າງຈາກສາຍນຳໄຟຟ້າ 5 ຊັງຕີແມັດ. ໄລຍະຫ່າງຈາກສາຍນຳໄຟຟ້າຫາຈຸດໃດໜຶ່ງ ອາຈານໃສ່ເປັນໂຕ D. ບາງໂຮງຮຽນ ໂດຍສະເພາະແມ່ນຢູ່ໃນປຶ້ມຫັ້ນນະ ເຂົາເຈົ້າໃສ່ເປັນໂຕ R ເດີ ແຕ່ອາຈານໃສ່ເປັນໂຕ D ເນາະ. ກໍຄືຢູ່ຈຸດທີ່ຫ່າງຈາກສາຍໄຟຟ້າ 5 ຊັງຕີແມັດ ມີຂະໜາດຖົງແມ່ເຫຼັກເທົ່າໃດ? ກໍຄືເຂົາເຈົ້າຖາມຫາໂຕ B ວ່າມັນເທົ່າກັບເທົ່າໃດເນາະ. ເຫດການມັນເປັນຈັ່ງຊີ້ ນີ້ນະ ມັນມີສາຍໄຟ ສາຍໄຟທີ່ມີກະແສໄຟຟ້າແລ່ນຜ່ານ ສາຍໄຟທີ່ມີກະແສໄຟຟ້າແລ່ນຜ່ານ. ເມື່ອສາຍໄຟມີກະແສໄຟຟ້າແລ່ນຜ່ານ ສິ່ງທີ່ເກີດຂຶ້ນຄືບໍລິເວນອ້ອມຮອບຂອງມັນນີ້ນະ ຈະເກີດມີຖົງແມ່ເຫຼັກ ຈະເກີດມີຖົງແມ່ເຫຼັກທີ່ມີຄວາມໜາແໜ້ນຖົງແມ່ເຫຼັກແຕກຕ່າງກັນເນາະ. ໄລຍະຫ່າງຈາກສາຍນຳຫາຈຸດໃດໜຶ່ງ ສັນຍະລັກເປັນໂຕ ໃນປຶ້ມເຂົາເຈົ້າສັນຍະລັກເປັນໂຕ R ແຕ່ວ່າສຳລັບອາຈານ ອາຈານສັນຍະລັກເປັນໂຕ D ເພື່ອບໍ່ໃຫ້ມັນຫຼົງກັບອີກສູດໜຶ່ງເນາະ. ກໍຄືຖາມຫາໂຕ B ຢູ່ຈຸດທີ່ຫ່າງຈາກສາຍນຳໄລຍະໃດໜຶ່ງ. ສຳລັບເລື່ອງໄຟຟ້າແມ່ເຫຼັກ ໄຟຟ້າແມ່ເຫຼັກກ່ຽວກັບອັນນ່າ ຖົງແມ່ເຫຼັກທີ່ເກີດຈາກສາຍນຳຊື່ນະ ກໍອອກເປັນປະຈຳອີກ. ເພາະສະນັ້ນແລ້ວເຮົາຕ້ອງກຳໃຫ້ໄດ້ໃນເລື່ອງນີ້ເນາະ ໃນສ່ວນຂອງໄຟຟ້າແມ່ເຫຼັກໄດ້. ແລະ ສູດໃນການຄິດໄລ່ຂະໜາດຖົງແມ່ເຫຼັກ ເຮົາສາມາດຄິດໄລ່ໄດ້ຈາກສູດ B ເທົ່າກັບ 2 ຄູນ 10 ກຳລັງລົບ 7 ຄູນໃຫ້ I ສ່ວນໃຫ້ໄລຍະຫ່າງຈາກສາຍນຳຫາຈຸດທີ່ເຮົາຕ້ອງການຊອກຫາ B ຫັ້ນ ເຊິ່ງອາຈານໃສ່ເປັນ D ເນາະ. ບາງໂຮງຮຽນໃສ່ເປັນ R ກໍໄດ້ ກໍໄດ້ເດີ ແຕ່ອາຈານໃສ່ເປັນ D ໄດ້. ແທນຄ່າ 2 ຄູນ 10 ກຳລັງລົບ 7 ຄູນໃຫ້ I I ເທົ່າກັບ 2.5 ສ່ວນໃຫ້ D D ນີ້ເທົ່າກັບ 5 ຊັງຕີແມັດ ໃຫ້ປ່ຽນເປັນແມັດ ເທົ່າກັບ 5 ຄູນ 10 ກຳລັງລົບ 2 ແມັດ ໄດ້ບໍ່ນີ້? 5 ຄູນ 10 ກຳລັງລົບ 2 ແມັດ ໄດ້. ຕັດຕົວນີ້ກັບຕົວນີ້ເຫຼືອ 2 ຕັດ 2 ກັບ 2 ຕຶດໆ ເຫຼືອຫຍັງ? ທາງເທິງເຫຼືອ 1 ຄູນ 10 ກຳລັງລົບ 7 ທາງລຸ່ມເຫຼືອ 1 ຄູນ 10 ກຳລັງລົບ 2 ເນາະ. ກາຍເປັນ 10 ກຳລັງລົບ 7 ສ່ວນໃຫ້ 10 ກຳລັງລົບ 2. ຂັ້ນຕອນຕໍ່ໄປ ຍ້າຍ 10 ກຳລັງລົບ 2 ຂຶ້ນໄປເທິງ ກາຍເປັນ 10 ກຳລັງລົບ 7 ຄູນໃຫ້ 10 ກຳລັງ 2 ເຮົາຈະໄດ້ B ຂອງເຮົາເທົ່າກັບ 10 ກຳລັງລົບ 5 ເທສລາ. ຄຳຕອບຂໍ້ A ໄດ້ບໍ່? ອັນຄືຂໍ້ທີ 4. ໄປເບິ່ງຂໍ້ທີ 5 ກ່ຽວກັບຄື້ນ. ຄື້ນຂະບວນໜຶ່ງສັ່ນໄກວຕາມສົມຜົນນີ້ ສັ່ນໄກວຕາມສົມຜົນນີ້ເນາະ. ໃນນັ້ນ x ນີ້ນະ x ກໍຄືຕົວນີ້ນະ ແລະ y ກໍຄືຕົວນີ້ນະ ໄລຍະເຄື່ອນຍ້າຍຂອງຄື້ນເນາະ ຂອງການສັ່ນໄກວຄື້ນ. ຄິດໄລ່ເປັນຊັງຕີແມັດເນາະ T ຄິດໄລ່ເປັນວິ. ຄວາມຍາວຄື້ນຂອງຄື້ນຂະບວນນີ້ ມັນມີເທົ່າໃດ? ຖາມຫາລຳດາ ເຫັນບໍ່? ຄືສ່ວນໃຫຍ່ໂຈດກ່ຽວກັບຄື້ນ ສ່ວນໃຫຍ່ເຂົາເຈົ້າຈະໃຫ້ສົມຜົນມາ ຈະໃຫ້ສົມຜົນມາ ແລະ ສິ່ງທີ່ເຂົາເຈົ້າຖາມຫາກໍຄືສິ່ງທີ່ຢູ່ໃນສົມຜົນນັ້ນແຫຼະ. ເພາະສະນັ້ນແລ້ວ ເມື່ອເຂົາເຈົ້າໃຫ້ສົມຜົນມາ ເຮົາຕ້ອງເບິ່ງໃຫ້ອອກວ່າໃນສົມຜົນເຮົາໄດ້ຫຍັງ ໃນສົມຜົນເຮົາມີຫຍັງເນາະ. ໄດ້ ເຊິ່ງຖ້າຢາກຮູ້ວ່າຢູ່ໃນສົມຜົນເຮົາມີຫຍັງ ເຮົາກໍຕ້ອງກຳໃຫ້ໄດ້ຮູບຮ່າງທົ່ວໄປຂອງສົມຜົນທີ່ຢູ່ໃນເນື້ອໃນຂອງບົດຮຽນ. ນີ້ຄືຮູບຮ່າງທົ່ວໄປຂອງສົມຜົນ ສົມຜົນຄື້ນ. ເຫັນບໍ່? ສະແດງວ່າຫຍັງ? ສະແດງວ່າໃນສົມຜົນທີ່ເພິ່ນໃຫ້ມາ ສິ່ງທີ່ເຮົາມີຢູ່ໃນສົມຜົນ ທີ່ເຊື່ອງຊ້ອນໃນສົມຜົນກໍຄື ມີເວລາຮອບວຽນ, ມີລຳດາ, ມີໄລຍະເຄື່ອນຍ້າຍໃຫຍ່ສຸດ ຫຼືວ່າໄລຍະປ່ຽນ. ໄດ້ ນີ້ຄືສິ່ງທີ່ເຮົາມີ ແມ່ນບໍ່? ຫຼືອາດຈະເບິ່ງອີກແບບໜຶ່ງກໍຄື ເຮົາມີໂອເມກາ ແມ່ນບໍ່? ເພາະໂອເມກາເທົ່າ 2 ປີສ່ວນ T ກໍຄືເຮົາມີໂອເມກາ ໄດ້ ແມ່ນບໍ່? ນີ້ຄືຮູບຮ່າງທົ່ວໄປຂອງສົມຜົນ ແລະ ນີ້ຄືສິ່ງທີ່ເຮົາມີຈາກສົມຜົນເນາະ. ສິ່ງທີ່ເຂົາເຈົ້າຖາມສ່ວນໃຫຍ່ເປັນສິ່ງທີ່ຢູ່ໃນສົມຜົນນັ້ນແຫຼະ ພຽງແຕ່ເຮົາດຶງອອກມາໃຫ້ມັນເປັນເດີ. ແຕ່ກ່ອນທີ່ຈະໄປບອກວ່າລຳດາເທົ່າກັບເທົ່າໃດ, T ເທົ່າກັບເທົ່າໃດ, ໂອເມກາເທົ່າກັບເທົ່າໃດ, ໃຫ້ລະວັງ ໂດຍສະເພາະແມ່ນເລື່ອງຂອງຄື້ນ ແລະ ເຂົາເຈົ້າໃຫ້ສົມຜົນມານີ້ນະ. ສ່ວນໃຫຍ່ຮູບຮ່າງຂອງສົມຜົນທີ່ເຂົາໃຫ້ມາ ມັນຈະບໍ່ຄືກັນກັບຮູບຮ່າງທົ່ວໄປຂອງສົມຜົນ. ເມື່ອມັນບໍ່ຄືກັບຮູບຮ່າງທົ່ວໄປຂອງສົມຜົນ, ເຮົາຈະບໍ່ສາມາດບອກໄດ້ເທື່ອວ່າ T ເທົ່າເທົ່າໃດ, ລຳດາເທົ່າເທົ່າໃດ, ໂອເມກາເທົ່າເທົ່າໃດ. ເຮົາຈະບອກໄດ້ກໍຕໍ່ເມື່ອເຮົາເຮັດໃຫ້ຮູບຮ່າງທີ່ເຂົາໃຫ້ມາຫັ້ນ ມີຮູບຮ່າງດຽວກັນກັບຮູບຮ່າງທົ່ວໄປຂອງສົມຜົນຊະກ່ອນ, ຂອງສົມຜົນຄື້ນຊະກ່ອນເນາະ. ອາຈານ ມັນບໍ່ຄືບໍ່ໄດ້ອາຈານ. ນີ້ຄືຈຸດທີ່ມັນບໍ່ຄື, ນີ້ຄືຈຸດທີ່ມັນບໍ່ຄື. ສົມຜົນທົ່ວໄປມັນບໍ່ໄດ້ມີ 2 ປີຢູ່ຕຳແໜ່ງນີ້ ແມ່ນຫຼືບໍ່ແມ່ນ? ສົມຜົນທົ່ວໄປມັນບໍ່ໄດ້ມີ 2 ປີຢູ່ຕຳແໜ່ງນີ້ ເຫັນຕິ? ໄດ້. ນີ້ຄືຈຸດທີ່ມັນບໍ່ຄື. ເພາະສະນັ້ນເພື່ອເຮັດໃຫ້ມັນຄື ເຮົາຈະຕ້ອງຂຽນຮູບສົມຜົນໃໝ່, ຂຽນຮູບສົມຜົນໃໝ່ ໂດຍການຄູນ 2 ປີເຂົ້າໄປໃນ, ຄູນ 2 ປີເຂົ້າໄປໃນ ກາຍເປັນ 2 ປີ T ໄດ້ ລົບໃຫ້ຫຍັງ? ລົບໃຫ້ 2 ປີ X ສ່ວນ 4. ນີ້ຄືສິ່ງທີ່ເຮົາຕ້ອງລະວັງ, ຄູນ 2 ປີເຂົ້າໄປ ໄດ້ບໍ່ນີ້? ໄດ້. ເວລານີ້ສົມຜົນນີ້ຢູ່ໃນຮູບຮ່າງຂອງສົມຜົນທົ່ວໄປຂອງຄື້ນລະ. ຫຼັງຈາກທີ່ມັນຢູ່ໃນຮູບຮ່າງທົ່ວໄປຂອງສົມຜົນຄື້ນ, ເຮົາສາມາດເຮັດໄດ້ຈັ່ງຊີ້. ເຮົາສາມາດຊອກຫາສິ່ງທີ່ຊ້ອນຢູ່ໃນສົມຜົນໄດ້, ຢ່າງເຊັ່ນລຳດາ T ຊີ້ນະ, ເຮົາສາມາດຊອກໄດ້ເນາະ. ອາຈານ ວິທີການຊອກຫາລຳດາເຮັດຈັ່ງໃດ? ນີ້ຄືວິທີ, ໃຫ້ເຮົາທຽບສຳປະສິດລະຫວ່າງສອງສົມຜົນ. ອັນນີ້ຄືສົມຜົນທີ່ເຂົາເຈົ້າໃຫ້ມາ, ອັນນີ້ຄືສົມຜົນທົ່ວໄປຂອງເຮົາຕອນທີ່ເຮົາຮຽນ, ເຮົາຮູ້ມາຕັ້ງແຕ່ຕອນທີ່ເຮົາຮຽນຫັ້ນເນາະ. ທຽບສຳປະສິດແບບໃດອາຈານ? ພວກຫຼານເບິ່ງ, ພວກຫຼານເບິ່ງ. ລຳດາຢູ່ໃສຂອງສົມຜົນເຮົາ? ລຳດາຢູ່ນີ້ ຫຼືບໍ່ແມ່ນ? ລຳດານອນຢູ່ໃນກ້ອນທີ່ມີ X. ສົມຜົນທີ່ເຂົາໃຫ້ມາ ກ້ອນໃດມີ X? ກ້ອນນີ້ ແມ່ນບໍ່? ວິທີການຊອກຫາລຳດາ ໃຫ້ຈັບສອງກ້ອນນີ້ເທົ່າກັນ, ໃຫ້ຈັບສອງກ້ອນນີ້ເທົ່າກັນ, ຈັບ 2 ປີ X ສ່ວນ 4 ຢູ່ໃນສົມຜົນທີ່ເພິ່ນໃຫ້ມາ ເທົ່າກັບ 2 ປີ X ສ່ວນລຳດາຢູ່ໃນສົມຜົນທົ່ວໄປ. ຫຼັງຈາກນັ້ນໃຫ້ເຮົາຖອນເອົາລຳດາຈາກນີ້ ໂດຍການຄູນໄຂວ້ ຫຼື ອີ່ຫຍັງແລ້ວແຕ່, ແລ້ວແຕ່ເທັກນິກຂອງແຕ່ລະຄົນເນາະ. ແຕ່ຖ້າຫາກວ່າໃຜບໍ່ມີພື້ນຖານແທ້ໆ ກໍໃຫ້ຄູນໄຂວ້ເສຍກ່ອນ, ຄູນລຳດາຂຶ້ນມານີ້. ຄູນລຳດາຂຶ້ນໄປຫັ້ນກາຍເປັນຫຍັງ? ກາຍເປັນ 2 ປີ X ຄູນໃຫ້ລຳດາ ເທົ່າກັບ ຄູນ 4 ຂຶ້ນໄປນີ້ ເທົ່າກັບຫຍັງ? ເທົ່າກັບ 8 ປີ X ແມ່ນບໍ່? ເທົ່າກັບ 8 ປີ X ເນາະ. ຫຼັງຈາກນັ້ນເຮັດຈັ່ງໃດລະ? ຖອນເອົາລຳດາ, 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 ຍ້າຍຕົວນີ້ລົງໄປ ກາຍເປັນ 8 ປີ X ສ່ວນໃຫ້ 2 ປີ X ເນາະ. ຕັດ ຊຶດ ຊຶດ 8 ຫານ 2 ໄດ້ 4 ຫົວໜ່ວຍເປັນຊັງຕີແມັດ ເພາະເຂົາເຈົ້າບອກວ່າ X ນີ້ມີຫົວໜ່ວຍເປັນຊັງຕີແມັດ. X ກັບລຳດາຈະມີຫົວໜ່ວຍຄືກັນເດີ້. ຄັນເຂົາເຈົ້າບອກວ່າ X ມີຫົວໜ່ວຍເປັນຊັງຕີແມັດ ສະແດງວ່າລຳດາມີຫົວໜ່ວຍເປັນຊັງຕີແມັດເນາະ. ຄຳຕອບ ລຳດາຂອງເຮົາເທົ່າກັບ 4 ຊັງຕີແມັດ. ມີບໍ່? ຄຳຕອບຂໍ້ໃດ? ຄຳຕອບຂໍ້ C ເນາະ, ຄຳຕອບຂໍ້ C ໄດ້. ນີ້ຄືຂໍ້ທີ 5. ນີ້ຄືວິທີການດຶງເອົາຂໍ້ມູນທີ່ເພິ່ນເຊື່ອງຊ້ອນໃນສົມຜົນອອກມາ, ວິທີການດຶງລຳດາ. ສ່ວນວິທີການດຶງ T ກໍເຮັດແບບດຽວກັນ. ວິທີການດຶງ T ອອກມາເຮັດແບບດຽວກັນ. ກ້ອນໃດມີ T? ກ້ອນນີ້ມີ T, ກ້ອນນີ້ມີ T. ຈັບສອງກ້ອນນີ້ເທົ່າກັນໃນການຊອກຫາ T ໄດ໋. ອາຈານຈະສາທິດໃຫ້ເບິ່ງເດີ, ອາຈານຈະເຮັດໃຫ້ເບິ່ງເດີ. ຍົກຕົວຢ່າງການຊອກຫາ T ແຕ່ວ່າຄືໃນຂໍ້ນີ້ເຂົາຍັງບໍ່ໄດ້ຊອກຫາ T ເນາະ. ການຊອກຫາ T ໃຫ້ເຮົາຈັບ 2 P ຈັບນີ້ 2 PT ເທົ່າກັບຕົວນີ້ 2 PT ສ່ວນ T ໃຫຍ່ເນາະ. ຫຼັງຈາກນັ້ນຖອນເອົາ T, ຖອນເອົາ T ເທົ່າກັບ 2 PT ສ່ວນໃຫ້ 2 PT, T ເທົ່າກັບເທົ່າໃດ? T ເທົ່າກັບ 1 ວິ ຊີ້ນະ, ລັກສະນະນີ້ເນາະ. ຫຼັງຈາກທີ່ເຮົາໄດ້ລຳດາ ໄດ້ T ບາງໂຈດເຂົາເຈົ້າໃຫ້ເຮົາຊອກຫາຄວາມໄວ ກໍສາມາດເຮັດໄດ້ ແມ່ນຕິ? ສາມາດເຮັດໄດ້. ຊອກຫາຄວາມຖີ່ ສາມາດເຮັດໄດ້ ເຫັນບໍ່? ຄືອາຈານເຊື່ອວ່າແຕ່ລະປີທີ່ເພິ່ນອອກເສັງ ເພິ່ນບໍ່ພາດໂຈດລັກສະນະນີ້ ເພິ່ນເອົາໃຫ້ແນ່ນອນ. ເພາະສະນັ້ນແລ້ວ ເຮົາຕ້ອງຮູ້ວິທີ ທຳຄວາມເຂົ້າໃຈກ່ຽວກັບວິທີແກ້ໂຈດລັກສະນະນີ້ໃຫ້ຫຼາຍໆ ໃຫ້ມັນດີເນາະ. ຂໍ້ຕໍ່ໄປ ຂໍ້ທີ 6 ຂໍ້ທີ 6 ກ່ຽວກັບຫຍັງ? ຂໍ້ທີ 6 ຂໍ້ໃດແມ່ນມຸມເຟສສັງລວມຂອງການສັ່ນໄກວກົມກຽວທີ່ມີທິດດຽວກັນ? ຖາມຫາເຟສສັງລວມຂອງການສັ່ນໄກວກົມກຽວ ກໍຄືຂອງສອງການສັ່ນໄກວຂຶ້ນໄປເນາະ. ໃນການຊອກຫາມຸມເຟສສັງລວມ ສິ່ງທີ່ເຮົາຕ້ອງຮູ້ຄື ເຮົາຕ້ອງຮູ້ຂໍ້ມູນທີ່ເພິ່ນໃຫ້ມາຢູ່ໃນສົມຜົນເສຍກ່ອນວ່າ ໃນສົມຜົນເພິ່ນໃຫ້ມາມີຫຍັງແດ່. ຢ່າງເຊັ່ນ ຄືສົມຜົນທີ່ x 1 ນະ x 1 ເຮົາຮູ້ຫຍັງນີ້? ເຮົາຮູ້ອັນນີ້ຄື A ຢູ່ໃນສົມຜົນ x 1 ໝາຍເຖິງ A 1 ນີ້ຄືໂອເມກາ ແມ່ນບໍ່? ແລະ ນີ້ຄືຟີ 1 ໄດ້ ນັ້ນຄືສິ່ງທີ່ເຮົາຮູ້. ອັນນີ້ແມ່ນຫຍັງ? ນີ້ຄື A 2 ນີ້ຄືໂອເມກາ ແລະ ນີ້ຄືຟີ 2 ໄດ້ບໍ່? ໄດ້ເນາະ. ບາດນີ້ເຮົາໄປຊອກຫາມຸມເຟສສັງລວມຂອງການສັ່ນໄກວ ມຸມເຟສສັງລວມຂອງການສັ່ນໄກວ ສູດທີ່ເຮົາໃຊ້ຄິດໄລ່ມຸມເຟສສັງລວມກໍຄື ສາມາດຄິດໄລ່ຈາກຕັ້ງຂອງມຸມເຟສສັງລວມຫັ້ນເທົ່າກັບຫຍັງ? ເທົ່າກັບ A 1 ຊິນຟີ 1 ບວກໃຫ້ A 2 ຊິນຟີ 2 ສ່ວນໃຫ້ A 1 ໂກດຟີ 1 ບວກໃຫ້ A 2 ໂກດຟີ 2 ນີ້ຄືສູດທີ່ເຮົາໃຊ້ຄິດໄລ່ມຸມເຟສສັງລວມເນາະ. ເຊິ່ງໃນນັ້ນ A 1 A 2 ເຮົາມີແລ້ວ, ຟີ 1 ຟີ 2 ເຮົາກໍມີແລ້ວ. ສິ່ງທີ່ເຮົາເຮັດຄື ເຮົາພຽງແຕ່ແທນຄ່າຂອງມັນລົງໄປໃນສູດຫັ້ນເນາະ. A 1 ຂອງເຮົາແມ່ນ 6 ເນາະ, ຊິນຟີ 1 ໝາຍເຖິງຊິນຂອງຟີ 1 ຟີ 1 ເທົ່າກັບປີສ່ວນ 6 ແມ່ນຕິ ຕາມສົມຜົນທີ່ເພິ່ນໃຫ້ມາເນາະ, ບວກໃຫ້ A 2 A 2 ກໍ 6 ເຊັ່ນກັນ, A 2 ຊິນຟີ 2 ຟີ 2 ລະແມ່ນປີສ່ວນ 3 ຕາມທີ່ເພິ່ນໃຫ້ມາເນາະ, ສ່ວນໃຫ້ A 1 ກໍ 6 ໂກດຟີ 1 ໂກດຟີ 1 ກໍຄືປີສ່ວນຫຍັງ? ອັນນີ້ແມ່ນປີສ່ວນ 6 ເດີ, ປີສ່ວນ 6 ໂກດຟີ 1 ກໍຄືໂກດປີສ່ວນ 6 ບວກໃຫ້ A 2 ໂກດຟີ 2 ຟີ 2 ແມ່ນປີສ່ວນ 3 ເນາະ, ຟີ 2 ປີສ່ວນ 3 ໂອເຄເນາະ. ຫຼັງຈາກນັ້ນ ກໍໃຫ້ເຮົາແທນຄ່າມັນລົງໄປເນາະ, ຢ່າງເຊັ່ນ ຊິນປີສ່ວນ 6 ເທົ່າກັບເທົ່າໃດລະ? ຊິນປີສ່ວນ 6 ເທົ່າກັບ ອັນນ່າ 1 ສ່ວນ 2 ເນາະ, 1 ສ່ວນ 2 ຊິນປີສ່ວນ 3 ເທົ່າກັບຮາກຂັ້ນ 2 3 ສ່ວນ 2 ແມ່ນຕິ? ໂກດປີສ່ວນ 6 ເທົ່າກັບຮາກຂັ້ນ 2 3 ສ່ວນ 2 ໂກດປີສ່ວນ 3 ເທົ່າກັບ 1 ສ່ວນ 2. ນີ້ຄືສິ່ງທີ່ເຮົາຕ້ອງຮູ້, ນີ້ຄືສິ່ງທີ່ເຮົາຕ້ອງຮູ້ຈາກວົງມົນໜຶ່ງຫົວໜ່ວຍເນາະ ຫຼືຈາກຕາຕະລາງໄຕມຸມມິຕິຫັ້ນ, ຕາຕະລາງໄຕມຸມພິເສດຫັ້ນເນາະ. ຖ້າຫາກວ່າເຮົາບໍ່ໄດ້ໂຕນີ້ ຂໍ້ນີ້ເຮົາກໍບໍ່ສາມາດແກ້ຕໍ່ໄປໄດ້ເນາະ, ເພາະສະນັ້ນທຸກຄົນຕ້ອງໄດ້ໂຕນີ້ເນາະ. ຕໍ່ໄປເຮົາແທນຄ່າມັນໃສ່, ນີ້ຄືວິທີການແທນເນາະ, ເທົ່າກັບ 6 ຊິນຂອງປີສ່ວນ 6 ເຮົາຈະແທນດ້ວຍ 1 ສ່ວນ 2, ຊິນຂອງປີສ່ວນ 6 ແທນດ້ວຍ 1 ສ່ວນ 2 ແມ່ນມັນຍ່ຽວບໍ່? ບວກໃຫ້ 6 ຊິນປີສ່ວນ 3, ຊິນປີສ່ວນ 3 ແມ່ນຮາກຂັ້ນ 2 3 ສ່ວນ 2 ເນາະ, ຊິນປີສ່ວນ 3 ແມ່ນຮາກຂັ້ນ 2 3 ສ່ວນ 2 ມາສ່ວນໃຫ້ໂກດປີສ່ວນ 6, ໂກດປີສ່ວນ 6 ລະແມ່ນເທົ່າກັບເທົ່າໃດ? ຮາກຂັ້ນ 2 3 ສ່ວນ 2 ບວກໃຫ້ 6 ຄູນໃຫ້ໂກດ P ສ່ວນ 3 ໂກດ P ສ່ວນ 3 ຄື 1 ສ່ວນ 2. ພວກເຮົາເຫັນຫຍັງບໍ່? ຢູ່ໃນສົມຜົນນີ້ພວກເຮົາເຫັນຫຍັງບໍ່? ພວກເຮົາເຫັນບໍ່ວ່າກ້ອນທາງເທິງກັບກ້ອນທາງລຸ່ມມັນຄືກັນ ເຫັນບໍ່? ກ້ອນທາງເທິງກັບກ້ອນທາງລຸ່ມມັນຄືກັນ. ສະນັ້ນແລ້ວ ເມື່ອມັນຫານກັນ ສິ່ງທີ່ອອກກໍຄືມັນຈະອອກເປັນ 1 ອັນເດ ສິ່ງທີ່ອອກຄືຈະອອກເປັນ 1 ເນາະ. ໃນນັ້ນ 1 ນີ້ແມ່ນຕັ້ງຂອງຫຍັງລະ? ອອກ 1 ຕັ້ງຂອງຫຍັງອອກ 1? 1 ນະ ຈະເທົ່າກັບຕັ້ງຂອງ P ສ່ວນ 4 ເນາະ ຕັ້ງຂອງ P ສ່ວນ 4 ອອກ 1 ສະແດງວ່າຫຍັງ? ສະແດງວ່າຕັ້ງ phi 0 ຕັ້ງ phi ລວມນີ້ເທົ່າກັບຕັ້ງຂອງ P ສ່ວນ 4 ນະ. ເມື່ອມັນເປັນຈັ່ງຊີ້ ສະແດງວ່າຫຍັງ? ສະແດງວ່າ phi ກັບ P ສ່ວນ 4 ເທົ່າກັນ. ສະນັ້ນເຮົາຈະໄດ້ phi ລວມເທົ່າກັບ P ສ່ວນ 4 ລາດຽງ ໄດ້ ເທົ່າກັບ P ສ່ວນ 4 ລາດຽງ. ຄຳຕອບຄືຂໍ້ B. ນີ້ຄືວິທີແກ້ເນາະ. ເຮົາຕ້ອງຮູ້ຄ່າຂອງມຸມໃນຕາລາງ 1 ໜ່ວຍນີ້ ເຮົາຕ້ອງຮູ້ໂຕນີ້ເນາະ. ໄດ້ ອັນນັ້ນຄືຂໍ້ທີ 6. ບາດນີ້ເຮົາໄປເບິ່ງຂໍ້ທີ 7. ຂໍ້ທີ 7 ຄົນຜູ້ໜຶ່ງຢືນຢູ່ຕໍ່ໜ້າຂອງຜາເນາະ ພາຍຫຼັງລາວຮ້ອງຂຶ້ນ 2 ວິ ພາຍຫຼັງລາວຮ້ອງຂຶ້ນ 2 ວິຕໍ່ມາຈຶ່ງໄດ້ຍິນສຽງສະທ້ອນຈາກໜ້າຜາເນາະ. ຖ້າອຸນຫະພູມຂອງອາກາດຕອນນັ້ນແມ່ນເທົ່າກັບເທົ່ານີ້ ນີ້ຄືອຸນຫະພູມຂອງອາກາດແມ່ນຕົວ T ເນາະ. ອັນນີ້ແມ່ນ T ຄືກັນ ແຕ່ເປັນ T ເວລາເນາະ. ຄົນຜູ້ນັ້ນຢູ່ຫ່າງຈາກໜ້າຜາເທົ່າໃດ? ເປັນ S ຄືເກົ່າເນາະ. ອາຈານຈະກຳນົດໃຫ້ນີ້ຄືໜ້າຜາ ນີ້ຄືພື້ນດິນ ແລະ ນີ້ຄືບ່ອນທີ່ລາວຢືນຢູ່. ໄລຍະຫ່າງຈາກລາວຫາໜ້າຜາ ອາຈານກຳນົດເປັນ S ເນາະ. ດຽວນີ້ເຫດການກໍຄືລາວຮ້ອງອອກ ລາວຮ້ອງອອກ ສິ່ງທີ່ເກີດຂຶ້ນກໍຄືສຽງຈະອອກຈາກລຳຄໍຂອງລາວ ອອກໄປ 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 ຕົກກະທົບໃສ່ໜ້າຜາ. ເມື່ອຕົກກະທົບໃສ່ໜ້າຜາ ສຽງສະທ້ອນກັບຄືນ ສຽງສະທ້ອນກັບຄືນ ແລ້ວລາວໄດ້ຍິນສຽງສະທ້ອນພາຍຫຼັງ 2 ວິ ຫຼັງຈາກທີ່ລາວຮ້ອງເນາະ. ສະແດງວ່າ 2 ວິດັ່ງກ່າວນີ້ 2 ວິດັ່ງກ່າວ ເປັນເວລາທີ່ສຽງໃຊ້ເຄື່ອນທີ່ໄປ ແລະກະໃຊ້ເຄື່ອນທີ່ກັບມານຳ ໃຊ້ເວລາຢູ່ 2 ວິເນາະ. ໃນການຊອກຫາໄລຍະຫ່າງຈາກລາວຫັ້ນ ໄລຍະຫ່າງຈາກລາວຫາໜ້າຜາ ມັນກໍຊິເທົ່າກັບໄລຍະທາງທີ່ສຽງເຄື່ອນທີ່ຈາກລາວໄປຫາໜ້າຜາ ອັນດຽວກັນແມ່ນຕິ. ສະນັ້ນແລ້ວ ໄລຍະຫ່າງໂຕນີ້ກໍສາມາດຊອກໄດ້ຈາກການເອົາ V ຄູນໃຫ້ T ເລີຍເນາະ ໂດຍທີ່ V ດັ່ງກ່າວນີ້ເປັນຄວາມໄວຂອງສຽງໃນຕອນນັ້ນ ແລະ ຄວາມໄວຂອງສຽງ ເນື່ອງຈາກອຸນຫະພູມຂອງອາກາດເທົ່າກັບ 30 ອົງສາ. ສະນັ້ນແລ້ວຄວາມໄວຂອງສຽງ ເຮົາກໍສາມາດຊອກຫາຈາກສູດນີ້ໄດ້ ໄດ້ ແມ່ນບໍ່? ໂດຍທີ່ອັນນີ້ແມ່ນອຸນຫະພູມຂອງອາກາດ. ນີ້ຄືສູດຄິດໄລ່ຄວາມໄວຂອງສຽງທີ່ມັນອອກທຸກປີເດີ ເຮົາຕ້ອງຈຳໃຫ້ມັນໄດ້. ສູດຄິດໄລ່ຄວາມໄວຂອງສຽງໃນອາກາດເນາະ ແທນຄ່າເຮົາໄດ້ V ເທົ່າ 331 ບວກໃຫ້ 0.6 ຄູນໃຫ້ 30 ເນາະ ຈະເທົ່າກັບ 331 ບວກ 0.6 ຄູນ 30 ອອກ 18 ເນາະ 18 ກໍຊິເທົ່າກັບ 349 ແມັດຕໍ່ວິ 349 ແມັດຕໍ່ວິ ແມ່ນບໍ່? 349 ແມັດຕໍ່ວິ. ໂອເຄ ສະນັ້ນແລ້ວ S ຂອງເຮົາຈຶ່ງເທົ່າກັບ 349 ຄູນໃຫ້ T ເຊິ່ງ T ນີ້ເບິ່ງໃຫ້ດີເດີ T ບາງຄົນແທນດ້ວຍເລກ 2 ບໍ່ແມ່ນ. ອັນນີ້ແມ່ນກໍລະນີທີ່ມັນສະທ້ອນ ມັນໄປຈາກເຮົາໄປແລ້ວສະທ້ອນ ໃຊ້ເວລາທັງເບິດນີ້ 2 ວິເນາະ. ແຕ່ວ່າສິ່ງທີ່ເຮົາກຳລັງຊອກຫາຢູ່ນີ້ນະ ເຮົາຊອກຫາໄລຍະຫ່າງຈາກລາວຫາໜ້າຜາຊື່ໆ. ຖ້າຫາກເຮົາໃຊ້ T ເທົ່າກັບ 2 ສະແດງວ່າຫຍັງ? ສະແດງວ່າໄລຍະທາງທີ່ເຮົາໄດ້ກໍຄືເປັນໄລຍະທາງຈາກລາວຫາໜ້າຜາ ແລະກໍຈາກໜ້າຜາມາຫາລາວຊີ້ນະ ເຊິ່ງມັນຈະເທົ່າກັບສອງເທື່ອຂອງສິ່ງທີ່ເຮົາຢາກຮູ້ເນາະ. ນັ້ນແລ້ວ ຫຼັກການງ່າຍໆສຳລັບການແກ້ບົດເລກກໍລະນີແບບນີ້ນີ້ນະ ຖ້າຫາກເຮົາເຫັນຄຳວ່າສະທ້ອນ T ນີ້ນະ ໃຫ້ເອົາຫານ 2 ເລີຍ T ນີ້ໃຫ້ເອົາຫານ 2 ກໍຄືໃຫ້ເອົາ 2 ຫານ 2 ເລີຍເດີ. ອັນນີ້ແມ່ນຄ່າຂອງ T ແທນດ້ວຍສີດຳກໍໄດ້ ໃຫ້ເອົາ 2 ຫານ 2 ເນາະ. T ນີ້ໝາຍເຖິງເວລາ ແຕ່ເຮົາມາຫານ 2 ຫານ 2 ເຮັດຫຍັງ? ຫານ 2 ເນື່ອງຈາກວ່າອັນນີ້ນະ ມັນເປັນເວລາທີ່ມັນໃຊ້ໄປ ແລ້ວກໍໃຊ້ກັບຊີ້ນະ ເນາະ. ແຕ່ເວລາທີ່ເຮົາຕ້ອງໃຊ້ເພື່ອມາຄິດໄລ່ນະ ເປັນເວລາທີ່ມັນໃຊ້ໄປ ຫຼື ໃຊ້ກັບເທົ່ານັ້ນຊື່ໆເນາະ. ເພາະສະນັ້ນເຮົາຕ້ອງເອົາເຄິ່ງດຽວຂອງເວລາ ບໍ່ໄດ້ເອົາເບິດຊີ້ນະເນາະ. ສະນັ້ນແລ້ວ S ຂອງເຮົາຈະອອກຫຍັງ? ອອກຢູ່ 349 ແມັດ ແມ່ນຕິ? ເພາະ 2 ຫານ 2 ອອກ 1 ເນາະ. ສະນັ້ນ S ຂອງເຮົາຈະອອກຢູ່ 349 ເລີຍ. ໄດ້ ຄຳຕອບຄືຂໍ້ C ແມ່ນຕິ? ອັນນີ້ກໍລະນີຂອງຂໍ້ທີ 7. ໄປເບິ່ງຂໍ້ທີ 8 ຂໍ້ທີ 8 ກະແສໄຟຟ້າແລ່ນຜ່ານກໍ້ສາຍທີ່ມີຈຳນວນຮອບ ຈຳນວນຮອບແມ່ນຕົວ N ມີຟລັກແມ່ເຫຼັກຜ່ານໜ້າຕັດຂອງກໍສາຍ. ຟລັກແມ່ເຫຼັກແມ່ນໂຕນີ້ເດີ ຟລັກເດີ ໄດ້ ຟລັກແມ່ເຫຼັກແມ່ນໂຕນີ້ ແມ່ນໂຕນີ້ເອີ້ນຟລັກ. ຖ້າກະແສໄຟຟ້າຫຼຸດລົງເປັນສູນ ຖ້າກະແສໄຟຟ້າຫຼຸດລົງເປັນສູນ ເຮີ້ຍ ຕອນທຳອິດມີກະແສໄຟຟ້າແລ່ນຜ່ານ ແຕ່ວ່າກະແສໄຟຟ້າໃນຕອນທຳອິດນີ້ບໍ່ຮູ້ວ່າມັນເທົ່າໃດ ແຕ່ວ່າມັນມີເນາະ. ແຕ່ວ່າຕອນທີສອງກະແສໄຟຟ້າຫຼຸດລົງເປັນສູນ ອັນນີ້ອາຈານໃສ່ເປັນ I2 I2 ເທົ່າກັບສູນ ພາຍໃນເວລາ ເວລານີ້ ເດນຕາ T ເທົ່າກັບ 0.05 ວິ. ແຮງເຄື່ອນໄຟຟ້າທີ່ເກີດຂຶ້ນໃນກໍສາຍແມ່ນເທົ່າໃດ? ຖາມຫາໂຕ E ເນາະ. ສູດຄິດໄລ່ໂຕ E ແມ່ນຫຍັງ? E ເທົ່າກັບ N ຄູນໃຫ້ເດນຕາຟລັກຕໍ່ເດນຕາ T. ນີ້ຄືສູດຄິດໄລ່ແຮງເຄື່ອນໄຟຟ້າເນາະ. ຄວາມຈິງແລ້ວມີເຄື່ອງໝາຍລົບນຳ ແຕ່ວ່າສູດຄິດໄລ່ແຮງເຄື່ອນໄຟຟ້າແລ້ວ ເຂົາເຈົ້າຈະໃສ່ເປັນຂາສົມບູນເນາະ ກໍຄືແຮງເຄື່ອນໄຟຟ້າຈະມີຂາເປັນຂາບວກຊີ້ນະເນາະ. ເຄື່ອງໝາຍລົບແມ່ນເປັນໄປຕາມກົດເກນຂອງທ່ານແລນສ໌ ທ່ານແລນສ໌ເນາະ. ໂອເຄ ເຊິ່ງລາຍລະອຽດວ່າເປັນຫຍັງຄືມີເຄື່ອງໝາຍລົບຫັ້ນນະ ແມ່ນໃຫ້ເຮົາກັບຄືນໄປສຶກສາຢູ່ໃນສ່ວນຂອງເນື້ອໃນຫັ້ນເນາະ. ແຕ່ວ່າເວລາເຮົາແກ້ ຊອກຫາຄ່າຂອງແຮງເຄື່ອນນີ້ ຄ່າຂອງມັນເຮົາຈະໄລ່ອອກມາເປັນຄ່າບວກ ໂດຍການໃສ່ຄ່າສົມບູນເຂົ້າໄປເນາະ. ໂອເຄ ສະນັ້ນເຮົາຈະໄດ້ຫຍັງ? ເຮົາຈະໄດ້ເປັນລົບ 50 ຄູນໃຫ້ເດນຕາຟລັກ. ເດນຕາຟລັກນີ້ຕ້ອງເອົາຟລັກໃນຕອນທີສອງ ລົບໃຫ້ຟລັກໃນຕອນທີໜຶ່ງ ສ່ວນໃຫ້ເດນຕາ T. ຄຳຖາມຄືຟລັກໃນຕອນທີສອງເທົ່າກັບເທົ່າໃດອາຈານ? ຟລັກໃນຕອນທີໜຶ່ງເທົ່າໃດ? ນີ້ຄືຟລັກໃນຕອນທີໜຶ່ງ ຟລັກໃນຕອນທີໜຶ່ງເທົ່າກັບ 10 ກຳລັງລົບ 3. ນີ້ຄືຟລັກໃນຕອນທຳອິດ ຕອນທີ່ມີກະແສໄຟຟ້າແລ່ນຜ່ານ ຟລັກກໍຄືເສັ້ນແຮງແມ່ເຫຼັກທີ່ຜ່ານເນື້ອທີ່ໜ້າຕັດນະ ເທົ່າກັບ 3 ຄູນ 10 ກຳລັງລົບ 3 ເນາະ. ຟລັກໃນຕອນທີສອງເດ້ອາຈານ? ຟລັກໃນຕອນທີສອງນີ້ແມ່ນສູນ ຟລັກໃນຕອນທີສອງແມ່ນສູນ. ເປັນຫຍັງຄືຮູ້ວ່າມັນເປັນສູນອາຈານ? ເພາະວ່າໃນຕອນທີສອງນີ້ກະແສໄຟຟ້າຫຼຸດລົງເປັນສູນ. ເມື່ອກະແສໄຟຟ້າຫຼຸດລົງ ສິ່ງທີ່ເກີດຂຶ້ນຄືມັນຈະບໍ່ມີເສັ້ນແຮງແມ່ເຫຼັກໄປຜ່ານເນື້ອທີ່ໜ້າຕັດຂອງສາຍ, ມັນຈະບໍ່ມີເສັ້ນແຮງແມ່ເຫຼັກໄປຜ່ານໜ້າຕັດຂອງຂົດລວດ. ເພາະສະນັ້ນແລ້ວຟລັກຈະເປັນສູນ. ສະແດງວ່າຫຍັງ? ສະແດງວ່າຟລັກໃນຕອນທີສອງເປັນສູນ. ເຮົາຈະໄດ້ E ເທົ່າກັບລົບ 50 ໃສ່ຂາສົມບູນໄປແດ່ ລົບ 50 ຄູນໃຫ້ສູນ ລົບໃຫ້ 10 ກຳລັງລົບ 3 ເນາະ ແລ້ວມາສ່ວນໃຫ້ 0.05 ແມ່ນບໍ່? ໄດ້ ມາໄລ່ຕໍ່ຢູ່ນີ້ ໄດ້ E ເທົ່າ 50 ຄູນ 10 ກຳລັງລົບ 3 ແມ່ນບໍ່? ສູນລົບໃຫ້ອັນນີ້ກໍເປັນສູນລົບໃຫ້ 10 ກຳລັງລົບ 3 ກໍເຫຼືອ 10 ກຳລັງລົບ 3 ເຫຼືອລົບ 10 ກຳລັງລົບ 3 ເນາະ. ລົບ 50 ຄູນໃຫ້ 10 ກຳລັງລົບ 3 ກາຍເປັນບວກ 50 ຄູນ 10 ກຳລັງລົບ 3 ສ່ວນໃຫ້ທາງລຸ່ມ 0.05 0.05 ເຮົາສາມາດແປງເປັນ 5 ຄູນ 10 ກຳລັງລົບ 2 ນີ້ໄດ້ເນາະ ແປງເປັນ 5 ຄູນ 10 ກຳລັງລົບ 2 ນີ້ໄດ້ນະ. ຫຼັງຈາກນັ້ນເຮົາເຮັດຈັ່ງໃດຕໍ່? ເອົາ 50 ຫານ 5 50 ຫານ 5 ເຫຼືອ 10 ເນາະ 10 10 ກຳລັງລົບ 2 ຂຶ້ນໄປກາຍເປັນ 10 ກຳລັງບວກ 2 ໄດ້ 10 ກຳລັງລົບ 3 ຄູນໃຫ້ 10 ກຳລັງບວກ 2 ເຮົາຈະໄດ້ E ເທົ່າກັບ 10 ຄູນ 10 ກຳລັງລົບ 1 ເຊິ່ງ 10 ຄູນ 10 ກຳລັງລົບ 1 ມັນກໍຈະອອກຢູ່ 1 ຫົວໜ່ວຍເປັນໂວນເນາະ. ຄຳຕອບແມ່ນຂໍ້ C ໄດ້. ໃຜບໍ່ທັນໃຫ້ປັບຄວາມໄວຂອງມັນຫຼຸດລົງ ໃຫ້ມັນຊ້າລົງເນາະ ຫຼືອາດຈະເບິ່ງຊ້ຳອີກຄັ້ງໜຶ່ງກໍໄດ້ນະ. ໂອເຄ ນັ້ນຄືວິທີການແກ້ເນາະ. ໄປເບິ່ງຂໍ້ທີ 9 ຂໍ້ທີ 9 ສົມຜົນຂອງກະແສໄຟຟ້າສະຫຼັບປ່ຽນແປງຕາມເວລາແມ່ນອັນນີ້. ນີ້ຄືສົມຜົນຂອງກະແສໄຟຟ້າເນາະ. ຄວາມເຂັ້ມກະແສໄຟຟ້າຢູ່ຈຸດເວລາເທົ່ານີ້ແມ່ນເທົ່າໃດເນາະ. ກໍລະນີທີ່ເຂົາເຈົ້າໃຫ້ສົມຜົນມາ ແລ້ວເຂົາເຈົ້າໃຫ້ເວລາມາເນາະ, ສິ່ງທີ່ເຮົາເຮັດຄືໃຫ້ເຮົາແທນເວລາລົງໄປໃນສົມຜົນເນາະ, ແທນເວລາລົງໄປໃນສົມຜົນ. ຈາກສົມຜົນທີ່ເພິ່ນໃຫ້ມາກໍຄື I ເທົ່າກັບ 4 ຮາກ 2 ຂອງ 2 ຊິນ 100 ປີ ທີ ລົບ ປີ ສ່ວນ 2. ໃຫ້ເຮົາແທນ T ທີ່ເພິ່ນໃຫ້ມານີ້ນະ ລົງໄປໃນນີ້ເນາະ. ເມື່ອເຮົາແທນເຂົ້າໄປຈະກາຍເປັນ I ເທົ່າກັບ 4 ຮາກ 2 ຊິນຂອງ 100 ປີ ຄູນໃຫ້ T, T ແມ່ນ 0.01 ເນາະ ລົບໃຫ້ປີສ່ວນ 2 ໄດ້ຫຍັງ? 4 ຮາກ 2 ຊິນ 100 ປີ ຄູນໃຫ້ 0.01 ຈະອອກຢູ່ປີ ແມ່ນຕິ? ຈະເຫຼືອ P ເຫຼືອ P ລົບ P ສ່ວນສອງ P ລົບ P ສ່ວນສອງໄດ້ຫຍັງ? P ລົບ P ສ່ວນສອງໄດ້ຫຍັງ? ໄດ້ສອງ P ລົບ P ສ່ວນສອງ ສອງ P ລົບ P ສ່ວນສອງກໍຊິອອກເປັນ P ສ່ວນສອງ ແມ່ນຫຼືບໍ່ແມ່ນ? ຕຳແໜ່ງນີ້ເຮົາກໍຈະແທນດ້ວຍ P ສ່ວນສອງໄດ້. ສະນັ້ນເຮົາຈະໄດ້ I ເທົ່າກັບສີ່ຮາກສອງຊິນຂອງ P ສ່ວນສອງ. ວຽກຕໍ່ໄປໃຫ້ເຮົາໄປຊອກຫາຄ່າຂອງຊິນ P ສ່ວນສອງ ໂດຍການອາໄສຂໍ້ມູນຈາກຕາຕະລາງໄຕມຸມພິເສດ ວ່າຊິນ P ສ່ວນສອງເທົ່າກັບເທົ່າໃດເນາະ. ໄດ້ ຄັນຫາກວ່າເຮົາບໍ່ໄດ້ຕົວນັ້ນຄືຕາຍຢ່າງດຽວເນາະ. ເຊິ່ງຊິນ P ສ່ວນສອງເທົ່າກັບໜຶ່ງ ແມ່ນຫຼືບໍ່ແມ່ນ? ຊິນ P ສ່ວນສອງເທົ່າກັບໜຶ່ງ ສະນັ້ນແລ້ວເຮົາຈະໄດ້ I ຢູ່ຈຸດເວລາ t ເທົ່າກັບ 0.01 ຫັ້ນນະ ເທົ່າກັບສີ່ຮາກສອງແອມແປ ສີ່ຮາກສອງແອມແປ. ຄຳຕອບຂໍ້ A ຄຳຕອບຂໍ້ A ເນາະ. ນັ້ນຄືຂໍ້ທີເກົ້າ. ໄປເບິ່ງຂໍ້ທີ 10 ຂໍ້ທີ 10 ໄຟຟ້າກະແສສະຫຼັບ. ຂໍ້ທີ 10 ເຄື່ອງຕ້ານ R ເທົ່າກັບ 40 ໂອມ. ເຄື່ອງທ້ອນມີຄວາມຕ້ານບັນຈຸ ນີ້ຄື ZC ZC ເທົ່າກັບ 10 ໂອມ. ກໍສາຍມີຄວາມຕ້ານສະທ້ອນ ກໍສາຍມີຄວາມຕ້ານສະທ້ອນ ຄວາມຕ້ານຂອງກໍສາຍເປັນ ZL ZL ແມ່ນ 15 ໂອມ. ຕໍ່ຂະໜານກັນ ຕໍ່ຂະໜານກັນ ໃຫ້ລະວັງ ນີ້ຄືຕໍ່ຂະໜານກັນ ແລ້ວໄປຕໍ່ໃສ່ກັບບໍ່ໄຟຟ້າກະແສສະຫຼັບ 120 ໂວນ ສະແດງວ່າ U ຂອງມັນແມ່ນ 120 ໂວນເນາະ. ກຳລັງໄຟຟ້າໃນວົງຈອນແມ່ນເທົ່າໃດ? ຊອກຫາ P ວ່າມັນເທົ່າກັບເທົ່າໃດ. ຄືໃນຕອນທີ່ອາຈານສອນນີ້ ອາຈານຢາກໃຫ້ກຳໃຫ້ມັນໄດ້ສູດຄິດໄລ່ກຳລັງໄຟຟ້າຂອງໄຟຟ້າກະແສສະຫຼັບ ໃຫ້ກຳໄດ້ສູດນີ້ P ເທົ່າກັບ U ຄູນ I ຄູນໃຫ້ໂກດ ໂກດຟີ ໂກດຟີເນາະ. ແລະ ອາຈານກະໄດ້ຢ້ຳໄປຕື່ມອີກ ສຳລັບໂກດຟີນີ້ມີຢູ່ສອງສູດ ໂກດຟີນີ້ມີຢູ່ສອງສູດ. ຖ້າຕໍ່ຂະໜານ ໂກດຟີຈະເທົ່າກັບ Z ສ່ວນ R ແຕ່ຖ້າຫາກວ່າຕໍ່ລຽນ ໂກດຟີຂອງເຮົານະເທົ່າກັບ R ສ່ວນ Z. ອັນນີ້ແມ່ນຂະໜານ ອັນນີ້ແມ່ນລຽນ ເນາະ. ອັນນີ້ແມ່ນກໍລະນີນີ້ແມ່ນຂະໜານ. ເມື່ອມັນຂະໜານ ເຮົາສາມາດຂຽນສູດຂອງ P ຢູ່ໃນຮູບນີ້ໄດ້ P ເທົ່າກັບ U ຄູນ I ຄູນໃຫ້ໂກດຂອງ Z ສ່ວນ R ໄດ້ Z ສ່ວນ R. ອາຈານເຫັນຫຼາຍໆຄົນໃນການແກ້ເລກຂໍ້ນີ້ນະ ໄປຊອກຫາຄ່າຂອງ Z ໂດຍການ ໜຶ່ງສ່ວນ Z ເທົ່າກັບຮາກຂັ້ນສອງຂອງໜຶ່ງສ່ວນ R ກຳລັງສອງ ບວກໃຫ້ໜຶ່ງສ່ວນ ZL ລົບໜຶ່ງສ່ວນ ZC ອີ່ຫຍັງຂອງເພິ່ນນັ້ນແຫຼະ. ຖາມວ່າມັນຄວນເປັນຈັ່ງຊັ້ນບໍ່? ມັນຄວນເປັນຈັ່ງຊັ້ນ ແຕ່ວ່າໃນການຊອກຫາຄ່າຂອງ Z ຈາກນີ້ນະ ອາຈານຄິດວ່າພວກເຮົາຈະໄປບໍ່ລອດດອກນະ. ເຮັດຈັ່ງໃດອາຈານຈະແກ້ໄດ້? ຄືພວກເຮົາເບິ່ງນີ້ເດີ ພວກເຮົາເບິ່ງນີ້ເດີ ພວກເຮົາເຫັນຫຍັງບໍ່? ພວກເຮົາເຫັນນີ້ບໍ່? I ຄູນ Z ນີ້ນະ I ຄູນ Z ນີ້ນະ ແມ່ນເທົ່າກັບ U ພວກເຮົາເຫັນບໍ່? ຫຼື I ເທົ່າກັບ U ສ່ວນ Z ນີ້ນະ ເຫັນບໍ່? ໄດ້ I ເທົ່າກັບ U ສ່ວນ Z ສະແດງວ່າຫຍັງ? ສະແດງວ່າ I ຄູນ Z ເທົ່າກັບ U. ຕຳແໜ່ງນີ້ນະ ໃຫ້ເຮົາແປງຮູບມັນ ແປງຮູບມັນກາຍເປັນ U ຄູນໃຫ້ຫຍັງ? ຄູນໃຫ້ U U ຄູນໃຫ້ U ສ່ວນ R ເຮົາຈະໄດ້ P ເຮົາຈະໄດ້ P ເທົ່າກັບ U ກຳລັງສອງສ່ວນ R. ນີ້ຄືສູດຄິດໄລ່ກຳລັງໄຟຟ້າກໍລະນີທີ່ມັນຕໍ່ຂະໜານ ໃຊ້ສູດນີ້ໄດ້ ເຫັນບໍ່? ສາມາດໃຊ້ສູດນີ້ໄດ້ ເຊິ່ງເຮົາມີແລ້ວ U ເຮົາມີແລ້ວ R U ແມ່ນ 120 ກະກາຍເປັນ 120 ກຳລັງສອງສ່ວນໃຫ້ R ແມ່ນຕິ? ໄດ້ 120 ກຳລັງສອງສ່ວນໃຫ້ R. ຄັນໃຜຊິໄລ່ໂດຍການເອົາ 120 ຄູນ 120 ກໍໄດ້ ແຕ່ອາຈານເຮັດຈັ່ງຊີ້ 120 ຄູນໃຫ້ 120 ສ່ວນໃຫ້ 40 ອາຈານແຍກ 120 ຕົວນີ້ມາເປັນ 40 ຄູນສາມ. ໄອ້ 120 ຕົວນີ້ນະ ອາຈານແຍກເປັນ 40 ຄູນສາມ 120 ຕົວນີ້ອາຈານຂຽນໄວ້ຄືເກົ່າ ສ່ວນໃຫ້ 40 ນີ້ ມັນຈຶ່ງບໍ່ໄດ້ໃຊ້ຈັກຄິດໄລ່ ໄດ້ ເຫຼືອຫຍັງ? ເຫຼືອ P ເທົ່າກັບຫຍັງ? ສາມຄູນໃຫ້ 120 ສາມຄູນໃຫ້ 120 ກໍອອກ 360 ຫົວໜ່ວຍເປັນວັດ. ນີ້ຄືຄຳຕອບ ຄຳຕອບແມ່ນຂໍ້ A ເຫັນບໍ່? ຄຳຕອບແມ່ນຂໍ້ A. ນີ້ຄືຂໍ້ທີ 10 ເນາະ ກຳໃຫ້ມັນໄດ້ ກຳໃຫ້ມັນໄດ້ ສູດຄິດໄລ່ກຳລັງ ບໍ່ວ່າຈະເປັນຕໍ່ລຽນ ຫຼື ຕໍ່ຂະໜານກໍຕາມ ນີ້ຄືສູດລວມໃນການຄິດໄລ່ກຳລັງເນາະ. ຖ້າຫາກວ່າຕໍ່ຂະໜານ ນີ້ຄືຕໍ່ຂະໜານ. ຖ້າຫາກວ່າຕໍ່ລຽນ ນີ້ຄືຕໍ່ລຽນ. ປັບໃຫ້ມັນເປັນ ແປງໃຫ້ມັນເປັນ ໄດ້ນະ. ໄປເບິ່ງຂໍ້ທີ 11 ຂໍ້ 11 ເລື່ອງຫຍັງ? ຂໍ້ທີ 11 ເຄື່ອງທ້ອນໄຟຟ້າບັນຈຸມີຄວາມທ້ອນ ຄວາມທ້ອນ ຄວາມທ້ອນແມ່ນຕົວ C ຄວາມທ້ອນແມ່ນຕົວ C C ເທົ່າກັບ 40 ໄມໂຄຣຟາຣາ ແປງໂລດ ແປງໃຫ້ເປັນຟາຣາ ເທົ່າກັບ 40 ຄູນ 10 ກຳລັງລົບ 6 ເພາະວ່າໄມໂຄຣນີ້ເທົ່າກັບ 10 ກຳລັງລົບ 6 ເນາະ. ຫົວໜ່ວຍເວລານີ້ເຮົາຈະເປັນຟາຣາລະ. ຖືກສາກໃສ່ບໍ່ໄຟຈົນເຕັມ ແລ້ວຕໍ່ຂະໜານກັບກໍ້ສາຍທີ່ມີສຳປະສິດສະທ້ອນເອງ. ສຳປະສິດສະທ້ອນເອງກໍຄືຕົວ L L ເທົ່າກັບ 0.1 ຫົວໜ່ວຍເຮນຣີ ຫົວໜ່ວຍມາດຕະຖານລະເນາະ. ຄວາມໄວມຸມຂອງການສັ່ນໄກວແມ່ນເທົ່າໃດ? ຖາມຫາໂອເມກາເດີ ຖາມຫາໂອເມກາວ່າໂອເມກາເທົ່າກັບເທົ່າໃດ? ເຮົາມີສູດຄິໄລໂອເມກາ ສູດຄິໄລໂອເມກາເທົ່າກັບ 1 ສ່ວນຮາກຂັ້ນສອງຂອງ C ຄູນ L ຫຼື L ຄູນ C ແລ້ວແຕ່ຈະວາງເນາະ. ແທນຄ່າ ແທນຄ່າໄດ້ໂອເມກາເທົ່າກັບ 1 ສ່ວນຮາກຂັ້ນສອງຂອງ C ແມ່ນ 40 ຄູນ 10 ກຳລັງ 6 ສ່ວນ L ແມ່ນ 0.1 ເນາະ. ຂຽນຕໍ່ ໂອເມກາເທົ່າ 1 ສ່ວນຮາກຂັ້ນສອງຂອງ 40 ຄູນ 0.1 ອອກຢູ່ 4 ໄດ້ບໍ່ນີ້? ອອກຢູ່ 4 ເຫຼືອ 4 ຄູນ 10 ກຳລັງລົບ 6 ເນາະ. ຫຼັງຈາກນັ້ນຖອນຮາກ ຫຼັງຈາກນັ້ນຖອນຮາກ ຖອນຮາກ ໂອເມກາເທົ່າກັບ 1 ສ່ວນຮາກຂັ້ນສອງຂອງ 4 ອອກ 2 ຮາກຂັ້ນສອງຂອງ 10 ກຳລັງລົບ 6 ອອກຢູ່ 10 ກຳລັງລົບ 3 ຖືກຕ້ອງ. ຂັ້ນຕອນຕໍ່ໄປ ຍ້າຍ 10 ກຳລັງລົບ 3 ຂຶ້ນໄປເທິງ ກາຍເປັນ 10 ກຳລັງ 3 ສ່ວນ 2 10 ກຳລັງ 3 ກໍຄືເທົ່າກັບ 1000 ກໍຄືເທົ່າກັບ 1000 ຫານ 2 ໄດ້ໂອເມກາຂອງເຮົາເທົ່າກັບ 500 ລາດຽນຕໍ່ວິ. ນີ້ບໍ່ຄຳຕອບ? ຄຳຕອບແມ່ນຂໍ້ B ຄຳຕອບຂໍ້ B ນະ. ອັນນີ້ຄືເປັນບົດຮຽນທີ່ຢູ່ໃນບົດທີ 20 ໃນຫົວຂໍ້ວົງຈອນສັ່ນໄກວ ຫຼືວ່າວົງຈອນຈູນ ອັນດຽວກັນເນາະ. ກໍປາກົດວ່າເຫັນອອກຢູ່ໃນຫຼາຍໆປີເຊັ່ນກັນເນາະ. ເພາະສະນັ້ນແລ້ວອາຈານຄິດວ່າມັນໜ້າຈະບໍ່ພາດໃນແຕ່ລະປີເນາະ ເພິ່ນຈະອອກ. ໂອເຄ ຖ້າຫາກວ່າແກ້ລັກສະນະນີ້ແລ້ວ ເຮົາເບິ່ງມັນເຂົ້າໃຈຍາກ ອາຈານແນະນຳໃຫ້ໄປເບິ່ງຢູ່ໃນອີກເພເລິສໜຶ່ງຂອງຊ່ອງອາຈານ ເປັນເພເລິສທີ່ອາຈານເຮັດໄວ້ເປັນເລື່ອງ ເປັນເລື່ອງ ເປັນເລື່ອງ ຢ່າງເຊັ່ນເລື່ອງຂອງ ຄືຂໍ້ນີ້ນີ້ແມ່ນບົດຮຽນກ່ຽວກັບວົງຈອນສັ່ນໄກວເນາະ ອາຈານກໍຈະເຮັດໄວ້ຕ່າງຫາກ ວົງຈອນສັ່ນໄກວ ຊີ້ນະ ເຮົາຈະໄດ້ມີຮູ້ສູດ ຈະໄດ້ມີໂຈດໃນແບບດຽວກັນ ເຮົາຈະເບິ່ງງ່າຍເນາະ. ອັນນີ້ມັນປະສົມກັນເດ້ ເພາະມັນເປັນບົດເສັງ ມັນປະສົມກັນເນາະ. ໂອເຄ ຂໍ້ຕໍ່ໄປ ຍັງອີກສອງຂໍ້ບໍ່? ສອງຂໍ້ຫຼືສາມຂໍ້? ສີ່ຂໍ້ ມີຈັກຂໍ້ນີ້? ຮະ? ມີຢູ່ 13 ຂໍ້ບໍ່? ໂອເຄ ລັງສີ X ຫຼືວ່າ X-ray ເນາະ ບໍ່ຖືກນຳໃຊ້ເຂົ້າໃນວຽກງານໃດລຸ່ມນີ້. ໂຕນີ້ນີ້ ຄົນທີ່ຈະຕອບໄດ້ກໍຕ້ອງໄດ້ໄປອ່ານ ໄດ້ໄປເບິ່ງກ່ຽວກັບລັງສີ X ກ່ອນເນາະ ເຊິ່ງມັນຢູ່ໃນບົດທີ ປະມານບົດທີ 21 ເນາະ ໃນຫົວຂໍ້ລັງສີ X. ຖ້າຫາກເຮົາອ່ານເບິ່ງເລື້ອຍໆ ເຮົາຈະເຫັນວ່າຄຸນປະໂຫຍດຂອງລັງສີ X ຄືຈະສາມາດເຮັດໄດ້ຫຼາຍຢ່າງ. ອັນທີໜຶ່ງກໍຄືກວດສອບວັດຖຸລະເບີດ, ອັນທີສອງ ກວດສອບຄວາມຜິດປົກກະຕິຂອງກະດູກ ເຂົາເຈົ້າຈະຂຽນໄວ້ໃນຫົວຂໍ້ລັງສີ X ນັ້ນເລີຍເນາະ ແລ້ວກໍກວດສອບຮອຍແຕກແຫງພາຍໃນຊິ້ນສ່ວນຂອງໂລຫະຊີ້ນະເນາະ. ນີ້ຄືຂອບເຂດທີ່ເຂົາເຈົ້ານຳໃຊ້ລັງສີ X ເນາະ. ສະນັ້ນແລ້ວ ລັງສີ X ບໍ່ໄດ້ຖືກນຳໃຊ້ເຂົ້າໄປໃນວຽກງານໃດລຸ່ມນີ້ ໃຫ້ຕອບວ່າບໍ່ໄດ້ຖືກເຂົ້າໄປໃຊ້ໃນການກວດຫາທີ່ຕັ້ງຂອງຝູງປາໃນທະເລນະ. ນັ້ນຄືຂໍ້ທີ 12 ເດີ. ໂອເຄ ໄປເບິ່ງຂໍ້ທີ 13. ຂໍ້ທີ 13 ແມ່ນການທົດລອງຂອງທ່ານໂທມັສ ຍັງເນາະ ຫຼືວ່າການທົດລອງຂອງຍັງເນາະ. ຂໍ້ນີ້ເພິ່ນໃຫ້ຫຍັງແດ່? ໃນການທົດລອງຂອງທ່ານຍັງນີ້ ໃຫ້ໄລຍະຫ່າງລະຫວ່າງສອງສະລິດເທົ່າກັບອັນນີ້ ໄລຍະຫ່າງລະຫວ່າງສອງສະລິດນີ້ກຳນົດເປັນຕົວ D ເດີ D ເທົ່າກັບ 1 ຊັງຕີແມັດ ໃຫ້ປ່ຽນເປັນແມັດໄວ້ໂລດ ເທົ່າກັບ 1 ຄູນ 10 ກຳລັງລົບ 2 ແມັດເນາະ. ນັ້ນຄືໄລຍະຫ່າງລະຫວ່າງສອງສະລິດເນາະ. ເຍືອງແສງທີ່ມີຄວາມຍາວຄື້ນ ຄວາມຍາວຄື້ນແມ່ນລຳດາ ລຳດາເທົ່າກັບ 500 ນາໂນແມັດ ໃຫ້ປ່ຽນເປັນແມັດ ເທົ່າກັບ 500 ຄູນ 10 ກຳລັງລົບ 9 ນາໂນນີ້ເທົ່າກັບ 10 ກຳລັງລົບ 9 ເດີ ແມັດນີ້. ເຮັດໃຫ້ເກີດການສອດສະຫຼັບແສງຢູ່ຜ່າສາກທີ່ຫ່າງຈາກສະລິດໄລຍະ ນີ້ຄືໄລຍະຫ່າງຈາກສະລິດຫາຜ່າສາກ ແມ່ນໂຕ L ເນາະ. L ເທົ່າກັບ 50 ຊັງຕີແມັດ ໃຫ້ປ່ຽນເປັນແມັດ ເທົ່າກັບ 50 ຄູນ 10 ກຳລັງລົບ 2 ແມັດເນາະ. ຄວາມກວ້າງຂອງແຖບເງົາແມ່ນເທົ່າໃດ? ຄວາມກວ້າງຂອງແຖບເງົາແມ່ນເດລຕາ y ເດີ. ເຮົາມີສູດຂອງເດລຕາ y ນະ ໃນປີ 2023 2024 ກໍອອກແບບນີ້ໄດ້ນະ. ເຮົາມີສູດຂອງເດລຕາ y ແມ່ນຫຍັງ? ເດລຕາ y ເທົ່າກັບ L ຄູນໃຫ້ລຳດາສ່ວນໃຫ້ d ນະ. ສະນັ້ນເດລຕາ y ຂອງເຮົາເທົ່າກັບ L ແມ່ນ 50 ຄູນ 10 ກຳລັງລົບ 2 ຄູນໃຫ້ລຳດາແມ່ນ 500 ຄູນ 10 ກຳລັງລົບ 9 ແລະ ມາສ່ວນໃຫ້ d d ລະແມ່ນ 1 ຄູນ 10 ກຳລັງລົບ 2 ເນາະ. ສະນັ້ນເດລຕາ y ຂອງເຮົາເທົ່າກັບຫຍັງ? 50 ຄູນໃຫ້ 500 ກໍອອກຢູ່ 25,000 ເນາະ ຄູນໃຫ້ 10 ກຳລັງລົບ 11 ສ່ວນໃຫ້ 1 ຄູນ 10 ລົບ 2 ຈະອອກຢູ່ 25,000 ຄູນ 10 ກຳລັງລົບ 2 ຂຶ້ນໄປ ເປັນ 10 ກຳລັງລົບ ເຫຼືອ 10 ກຳລັງລົບ 9 ເນາະ ເຫຼືອ 10 ກຳລັງລົບ 9 ລົບ 9 ແມັດ ໄດ້ ຫຼືເທົ່າກັບຫຍັງ? ຫຼືເດລຕາ y ຂອງເຮົາເທົ່າກັບຫຍັງ? ເທົ່າກັບ 25000 ນາໂນແມັດ ແມ່ນບໍ່? 10 ກຳລັງລົບ 9 ນີ້ເຮົາປ່ຽນເປັນນາໂນ ແຕ່ວ່າໃນຄຳຕອບເຂົາເຈົ້າສຳຜັດເຮັດເປັນໄມໂຄຣເນາະ ເປັນໄມໂຄຣສະແດງວ່າເຮົາຕ້ອງປ່ຽນໃຫ້ເປັນ 10 ກຳລັງ ປ່ຽນເປັນ 10 ກຳລັງລົບ 6 ເນາະ. ເຮັດຈັ່ງໃດມັນຈະອອກເປັນ 10 ກຳລັງລົບ 6? ເປັນ 2500. ຄັນຫາກເຮົາຈະເຮັດໃຫ້ມັນເປັນ 10 ກຳລັງລົບ 6 ມັນກໍຕ້ອງອອກເປັນ 25 ແມ່ນບໍ່? 25 ຄູນ 10 ກຳລັງລົບ 6 ແມັດເນາະ. ແລະ ສະນັ້ນເດລຕາ y ຂອງເຮົາຈະເທົ່າກັບ 25 ໄມໂຄຣແມັດໄດ້ ກໍລະນີທີ່ເຮົາຈະເຮັດໃຫ້ຫົວໜ່ວຍມັນເປັນໄມໂຄຣໄດ້ນະ. ສະນັ້ນຄຳຕອບແມ່ນຂໍ້ D ນະ ຄຳຕອບແມ່ນຂໍ້ D ນັ້ນຄືຂໍ້ທີ 13. ຈົບເນາະ ເບິດສຳລັບບົດເສັງໃນສ່ວນຂອງວິຊາຟີຊິກທີ່ອອກເສັງໃນສົກຮຽນ 2022 2023.